ອ້າວ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະມາຫາກ້ານນົກກ້ານໜູກ່ອນ ພີ່ນ້ອງ ບາດນີ້ ຢູ່ໃນປ່າພີ້. ປ້າ ຜູ້ນັ່ງຕົດໂປດຢູ່ພຸ້ນ. ເອົາ ພີ່ນ້ອງເອີຍເນາະ ສອງພໍ່ລູກເພິ່ນພາມາບຸກປ່າມື້ນີ້. ຕິໂຕ ພີ່ນ້ອງເອີຍ ສົງໄສຊິໄດ້ໄປກ້ານອຶ່ງຢູ່ຕາມເບິ່ງນີ້ເນາະ. ໂທ້ ພໍດີບ່າວຕຽງ ອັນນ່າ ເຫັນໃນຄລິບບ່າວລີ ພີ່ນ້ອງເອີຍເນາະ ວ່າມີເດັກນ້ອຍສອງຄົນມາຢູ່ປຸກກະຕູບຢູ່ໃນປ່າ ຄືວ່າໂພດໂພແທ້. ໂອ້ ຍຸງຫຼາຍແຮງ. ສະບາຍດີເດີ ສອງພໍ່ລູກ ພາກັນໝຸ່ນປ່າ. ຍຸງ ຍຸງ. ມາຢູ່ຍັງຄັກກຸກເລ້ຍແທ້ເນາະ. ແມ່ນ ເພິ່ນ ເລິກແທ້ ຢູ່ນີ້ແຫຼະ ລຳບາກເລີຍ ຍຸງຫຼາຍເຂົ້າໄປ. ຢູ່ກັບໃຜນະ? ພໍ່ແມ່ຢູ່. ພໍ່ແມ່ ແຕ່ວ່າມີລູກສອງຄົນ ກຳລັງເປັນສາວ ສ່ຳນ້ອງບິວລີນີ້ແຫຼະຜູ້ໜຶ່ງ. ອີ່ຕົນເດ້ ນະ ບ່າວລີຖ່າຍເພິ່ນຂາຍກອຍວານນີ້ເດ້ ເພິ່ນຍ່າງອອກໄປຂາຍກອຍ. ເລີຍຕາມມາເບິ່ງຢູ່ເຮືອນ. ໄປ ພີ່ນ້ອງເອີຍເນາະ. ໂດຍ ດຽວເຂົ້າໄປເບິ່ງ. ໄປ ພາເຂົ້າໄປນີ້ ໄປ ພໍດີມາ ບໍ່ໄດ້ຈັບກ້ອງກັບຫຍັງໃຫ້ ຫາເດັກນ້ອຍບໍ່? ຂ້ອຍເອົາຖືຂະໜົມນີ້ໃຫ້ຂ້ອຍເອົາ. ຈັບ ຂີ້ຄ້ານອັດປາກ ບໍ່ຢາກເຂົ້າ ບໍ່ຢາກເຂົ້າກ້ອງ. ອັນນັ້ນບໍ່ ກາງຄືນກະ ໂອ້ ກາງຄືນກະເກັ່ງເນາະ ສະແກນຮອດສິວຕຸ່ມໜຶ່ງກະເຫັນ. ໂອ້. ພີ່ນ້ອງເອີຍ ນີ້ແຫຼະ. ໂຕ ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວເບິ່ງວ່ານ້ອງນ້ອຍ ເດັກນ້ອຍສອງຄົນ ບ່າວລີເຫັນມາຕຸບເຮືອນຢູ່ກາງປ່າ ມາຢູ່ກັນຈັ່ງໃດແບບໃດເນາະ. ພີ່ນ້ອງເອີຍ ໄປ ໄປ ໄປ. ຮະ ບໍ່ມີໝ່ອງນອນບໍ່ ຫຼືວ່າແນວໃດ? ຈັ່ງວ່ານອນຢູ່ຫັ້ນແດ່ ຢູ່ພີ້ແດ່ນະ ລູກແມ່ ແມ່ນອນຢູ່ພີ້. ສະບາຍດີລູກຫຼ້າ. ໂອ້ ແຕ່ແພງແທ້. ແຕ່ແພງເດ້. ພາກັນມາຢູ່ໄດ້ນີ້ ອັນນີ້ ແມ່ ພີ່ນ້ອງເອີຍ ສະບາຍດີ ສະບາຍດີ. ໂອ້ ພໍ່ກໍເປັນຄົນບ້ານໂຄກປະຫວາຍ. ເອົ້າ ໃນນັ້ນບໍ່? ແມ່ນ. ໂອ້ ໂຄກປະຫວາຍ ໃກ້ບ້ານຫັ້ນແຫຼະ. ເບິ່ງເຮືອນເລາະໆ ເບິ່ງນັ້ນກ່ອນພີ່ນ້ອງເອີຍ ເບິ່ງເຮືອນ ນີ້ເຮືອນລາວເດີ. ຝົນຮົ່ວບໍ່ນະ ພີ່ນ້ອງເອີຍເນາະ. ເປັນແຕ່ ຮົ່ວບໍ່? ມັນບໍ່ສີເກົ່າເດ້. ໂອ້ ໂອ້ຍເນາະ ອີ່ຕົນເດ້ ພາກັນມາຢູ່ບັດນີ້. ໄປໆ ດຽວກໍໄປຖາມເບິ່ງເພິ່ນກ່ອນ. ເປັນໄດ້ບໍ່? ໄດ້ບໍ່? ຮະ ເປັນແນວໃດ? ໂອເຄ ໂທ້ ຂໍໂທດເດີພີ່ນ້ອງເອີຍ ຂໍອະນຸຍາດລົບກວນເວລາຫຼັບເວລານອນ. ສະບາຍດີເດີຫຼ້າເດີ ສະບາຍດີລູກ. ຍຸງຫຼາຍນີ້ຢູ່ປ່ານີ້ເນາະ. ໂດຍ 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 ໂດຍ. ປ້າ ຄືພາກັນມາຢູ່ປ່າພີ້? ຢູ່ແບບນີ້ແລ້ວ ຢູ່ດິນເພິ່ນ ໂອ້ຍ ມັນບໍ່ມີ ຂໍດິນເພິ່ນຢູ່ ເພິ່ນໃຫ້ຢູ່ ຂໍເພິ່ນຢູ່ແລ້ວ ອັນນີ້ຫັ້ນແຫຼະ ດິນເພິ່ນໃດ ດິນເພິ່ນ. ຄັນວ່າເພິ່ນວ່າ ນີ້ເດີ ກໍຈັກຊິໄປຢູ່ໃສ. ແຕ່ວັນນີ້ມື້ນີ້ກໍແມ່ນຈຳເປັນແລ້ວ ເຮົາບໍ່ມີເຮັດໄດ້ເລີຍ. ເພິ່ນໃຫ້ໜີກໍໜີ ເພິ່ນໃຫ້ຢູ່ ອີ່ຕົນເດ້ພີ່ນ້ອງເນາະ. ພາກັນມາຢູ່ປ່າເດັກນ້ອຍ. ໂອ້ຍ ຮອດຟືນຮອດໄຟ ຝົນກໍຕົກເນາະ. ແຜ່ນນີ້ຝົນຕົກ ເກັບແສງບໍ່ໄດ້. ອັນນັ້ນ ແຕ່ມັນແດດແທ້ແນ່ ນີ້ກໍມອດເດ້ ມັນດຳ. ຕະກີ້ກໍຮຸ່ງຢູ່ ບໍ່ແຮງ ບໍ່. ດຽວແປັບໜຶ່ງເດີ ພີ່ນ້ອງມາ. ອ້າຍເນາະ ເອົາໆ ຢູ່ນຳກັນສີ່ຄົນ. ໂດຍ. ອ່ະ ໜີບໄມ້ແດ່ລູກ ນີ້ໃສ່ກໍໄດ້ ໃກ້ໆເຈົ້າ. ໃສ່ຫັ້ນ. ຜູ້ນີ້ໄປຂາຍກອຍ. ໂດຍ ສອງຄົນເອື້ອຍນ້ອງ. ໂອ້ ອີ່ຕົນເດ້. ເຈົ້າຊື່ຫຍັງລູກ? ຊື່ອອນ. ໂອ້ ນ້ອງອອນ ອາຍຸຈັກປີແລ້ວລູກຫຼ້າ? 12. 12 ປີ ເຂົ້າໂຮງຮຽນແລ້ວ? ໂດຍ. ເຂົ້າ ປ.ຫຍັງແຫຼະ? ປ.3. ຜູ້ນ້ອງຫັ້ນເດ້ຊັ້ນ? ຊື່ສອນ. ນ້ອງສອນ ອາຍຸຈັກປີແລ້ວລູກ? ອາຍຸ 9 ປີ. 9 ປີ. ໂດຍ. ມີລູກສອງຄົນບໍ່? ມີສີ່ຄົນ ແຕ່ຈຸນັ້ນນະ ເຂົາເອົາລູກເອົາຜົວ ແຕ່ເຂົາກໍບໍ່ມີລູກເອີຍ ຫາກິນໄປ ໃຫຍ່ເບິດແລ້ວ ໃຫຍ່ ເຂົາກໍຢູ່ແຕ່ເຮືອນຜົວເຂົາ ຍາມເຂົາມີເຂົາກໍຢືນຢູ່ ຍາມເຂົາກໍບໍ່ມີ ເຂົາກໍບໍ່ມີຄືກັນ ໄຮ່ນາຕາກາເຂົາກໍບໍ່ມີ ຜົວເຂົາກໍໄປຫາເກັບນິດເກັບນ້ອຍ ເກັບສິບເກັບຊາວ ພໍໄດ້ຊື້ເຂົ້າ. ໂອເຄ ໂອເຄ ເຂົ້າໃຈລະ ແມ່ຊື່ວ່າແນວໃດເກາະ? ແມ່ຊື່ພິມພາ. ພິມພາ. ໂດຍ. ບ້ານໃສເຈົ້າ? ບ້ານພຸ້ນ ຕີນພູຊຽງແຮ່ ດ່ານຄັນ ດ່ານມົນພຸ້ນໃດ໋ລູກເອີຍ. ພູຊຽງແຮ່ ເມືອງອັນ ອັດສະພອນພຸ້ນ. ພະລານພຸ້ນ. ພະລານ. ໂດຍ. ປ້າ ຄົນບໍ່ທ່ຽວຜີບໍ່ທ່ອງ ບໍ່ໄດ້ມີພື້ນ ບໍ່ມີໃຜໄດ້ຢູ່ບ້ານ. ເຈົ້າເດ້ຊະ ຄືວ່າຢູ່ບ້ານໂຄກບໍ່ຫວາຍບໍ? ຊື່ຫຍັງເກາະ? ຊື່ພົມມີ. ເອົ້າ ແລ້ວໄປເຈີກັນແນວໃດຄືໄດ້ມາຢູ່ພີ້? ນີ້ແຫຼະ ຢູ່ສະຫວັນ ເພາະວ່າມາເຮັດນານຳສາວ ຜົວເພິ່ນເສຍ ເສຍແລ້ວເພິ່ນລຸກມາຢູ່ບ້ານ. ແລ້ວເຮັດແນວໃດ ພາກັນແນວໃດຄືໄດ້ມາຢູ່ປ່າພີ້? ເອົ້າ ມັນບໍ່ມີໝ່ອງຢູ່ເດ້ລູກເອີຍ ມັນບໍ່ມີດິນມີດອນເດ້ ແລະບໍ່ມີໝ່ອງຢູ່ ບໍ່ມີໝ່ອງເຊົາ ແລະບັດນີ້ກໍເລີຍຂໍມາຢູ່ນີ້ ຂໍມາຢູ່ດິນອັນນີ້ກໍບໍ່ແມ່ນວ່າ ບໍ່ແມ່ນວ່າເພິ່ນວ່າ ເຈົ້າຂອງດິນຫັ້ນເສຍແລ້ວ ຍັງແຕ່ລູກແຕ່ຫຼານ ແຕ່ຄົນຮູ້ຈັກກັນ ອັນນີ້ຫັ້ນຄົນຮູ້ຈັກກັນ ເຂົາກໍເລີຍວ່າ ມາຢູ່ນີ້ ຖ້າວ່າເຂົາໄລ່ໜີ ເຂົາວ່າ ວ່າໜີເດີແມ່ເອີຍ ເອື້ອຍເອີຍ ກໍຈັກຊິໄປຢູ່ໃສລູກເອີຍ ເຈົ້າວ່າ ຢູ່ໄປນີ້ແຫຼະ ເຮືອນນີ້ກໍຫາກະເຮັດຫວ່າງນີ້ ຫວ່າງເດືອນ 4 ເດືອນ 5 ນີ້ ເຮັດກະທັນຫັນນະ ເຮັດ ຫາກະມາຢູ່ນີ້ ຊັ້ນຮອດປີຊ້ຳ. ໂດຍ ແຕ່ກີ້ຫັ້ນເຮັດຢູ່ຫຼາຍປີແລ້ວ ຢູ່ນີ້ຫັ້ນ ແຕ່ກໍຍ້າຍຫຼາຍເທື່ອນະ ແຕ່ກີ້ຢູ່ຫັ້ນ ຢູ່ຫັ້ນແລ້ວ ເຈົ້າຂອງ ຍ້າຍໄປເລື້ອຍໆ. ແມ່ນ ເຈົ້າຂອງເຂົາເຈົ້າໄປຂາຍດິນ ເຈົ້າຂອງເຂົາຂາຍດິນນະ ຂາຍແລ້ວມີຄົນຊື້ແຫຼະ ເຂົາກໍໃຫ້ຍັບຍ້າຍຊາຍຊ່ວຍອອກ ບາດນີ້ແມ່ກໍເລີຍມາຢູ່ນີ້ລູກເອີຍ ເຮັດແນວໃດກະບໍ່ມີ. ໂດຍ ໂດຍ ໂດຍ. ເພິ່ນວ່າໃຫ້ໄປຢູ່ຫັ້ນເດີ ເພິ່ນກໍບອກໃຫ້ຢູ່ນີ້ກໍຢູ່ ບອກຫັ້ນແຫຼະ ເຮັດແນວໃດກະ ເຮົາບໍ່ມີ. ດິນດອນຂອງເຈົ້າຂອງ ທັງຜົວທັງເມຍມັນບໍ່ມີເລີຍເນາະ. ບໍ່ມີ. ໂອ້ ບັດລູກໄດ້ເກີດຢູ່ໃສຊັ້ນ? ລູກຫາເກີດຢູ່ນີ້ແຫຼະ ຢູ່ໃນປ່າໄດ້ລົງໄປຊີ້. ໂດຍ. ອ້າວ ເພິ່ນໄປນີ້ແຫຼະ ເພິ່ນຊິໄປໂຮງໝໍ ໂຮງໝໍ ມັນ ບໍ່ໄດ້ໄປເກີດຢູ່ໂຮງໝໍໄດ໋ ທຳມະຊາດເລີຍ ເກີດທຳມະຊາດນີ້ແຫຼະ. ປາດໂທ້ ຊ່າງວ່າແທ້ ອັນນີ້ມັນຂຶ້ນກັບບ້ານຫຍັງອັນນີ້? ຂຶ້ນກັບບ້ານໂພນສະຫວ່າງເໜືອ. ໂພນສະຫວ່າງເໜືອ ນະຄອນໄກສອນ ພີ່ນ້ອງເອີຍ ແຂວງສະຫວັນນະເຂດ. ແລ້ວບ່າວລີໄປເຈີໄດ້ໃດມື້ວານນີ້ ອີຫຼ້າໄປຂາຍກອຍໃຊ່ບໍ່ລູກ? ໂດຍ ໂດຍ ຂາຍກອຍຢູ່. ໄດ້ຈັກພັນຂາຍກອຍ? ບໍ່ມີພໍພັນມາ. ຍັງບໍ່ມີ ຍັງບໍ່ໄດ້ ບໍ່ໄດ້ເລີຍ. ມີແຕ່ບ່າວລີໃຫ້ຄົນລະ 50. ບ່າວລີເອົາໃຫ້ ບໍ່ມີຄົນຊື້ບໍ່? ບໍ່. ອີ່ຕົນເດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມັນຕົວໃຫຍ່. ຢາກໄດ້ເງິນນີ້ເຮັດ ໄປເຮັດອີສັງລູກ? ໄປຂາຍກອຍນະ ເຈົ້າໄດ້ເງິນໄປຊື້ຫຍັງລູກຫຼະ? ຊື້ເຂົ້າ. ໄປຊື້ເຂົ້າ. ໂອ້ ຢາກໄດ້ເຂົ້າກິນບໍ? ໂດຍ. ພີ່ນ້ອງເອີຍ ໄດ້ເຂົ້າ ຢາກໄດ້ເງິນໄປໂຮງຮຽນ ຈັກໜ້ອຍຊິເຂົ້າໂຮງຮຽນ. ອີ່ຕົນເດ້ເນາະ ໂອ້ຍ ເດັກນ້ອຍພີ່ນ້ອງເອີຍ ບໍ່ຈັກຫຍັງກໍຍັງໄປ ບາງຄົນບໍ່ຈັກຂາຍຈັກຫຍັງດອກ ອັນນີ້ເນາະ ຊ່ຳນີ້ຍັງຈັກໄປຫາແຫຼະພີ່ນ້ອງເອີຍ ຖືວ່ານ້ອງເພິ່ນກໍເກັ່ງ ມີຄວາມສາມາດຢູ່. ພີ່ນ້ອງເອີຍ ໂທ້ ລູກບາງຄົນຍັງທັນໄດ້ໄປໃສນີ້ນະ. ຕອນນີ້ເຂົ້າບໍ່ມີບໍ່ລູກ? ມີຍັງໜ້ອຍດຽວ. ນຸ່ງຄົບພາກັນຢູ່ຊິບໍ່ ແຕ່ລະມື້ກໍເກົາແງະງອກແງະແງະຢູ່ຊິບໍ່? ໂດຍ. ຕາຍ ພີ່ນ້ອງເອີຍເນາະ. ຕົນເດ້ ມັນມືດແຮງຍຸງຫຼາຍ. ຕອນເຂົາເບົາລີຢູ່ມື້ກີ້ນີ້ຫັ້ນ ຢູ່ປະຕູມັນຈົນເຕັມໝົດນີ້ ນີ້. ລາວວ່າ ຍຸງນີ້ຢູ່ໃນໃດແມ່ ຈັ່ງໃດຫັ້ນ ຢູ່ຫັ້ນແຫຼະລູກເອີຍ ເຮັດແນວໃດກະ. ມັນມືດແຮງຫຼາຍຍຸງ. ຈັກຍຸງຈັກຜູ້ສັງເນາະ. ໂອ້ ຈະມາເປັນ ງູງຽວເກີຍກະປອມນະ ຄືມື້ນັ້ນກະງູເຫົ່າ ມື້ນັ້ນກະງູ ງູເຫົ່າຂຶ້ນມາ. ໂດຍ ມັນລອຍມາ. ໂອ້ ຊ່າງວ່າແທ້ ງູກະບົງກະບາ ຂີ້ເຂັບແມງງອດຂຶ້ນເຮືອນ. ພີ່ນ້ອງເອີຍ. ບ່ອນຢູ່ບ່ອນນອນກໍນີ້ແຫຼະລູກເອີຍ ເຮັດແນວໃດນີ້ ໂຕ່ງເອົານີ້ຫາ ຄັນຝົນຕົກນີ້ປຽກເບິດນີ້ ນີ້ ຕາມນີ້ ນີ້ ບໍ່ມີເອົາໝ່ອງນອນ ບໍ່ເປັນຕາຢູ່ ມີແຕ່ສັງກະສີເກົ່າ ແມ່ນ ເກັບມາຂອງເຂົາມາຊື່ບໍ? ໂດຍ ເພາະວ່າສັງກະສີໄຟໄໝ້ເດ້ ໄຟໄໝ້ເຮືອນເຂົາເຈົ້າ ແລ້ວບັດນີ້ເຂົາມ້າງ ມ້າງອອກແລ້ວເຂົາເກັບທ້ອນໄວ້ ແລ້ວບັດນີ້ຄືຂ້ອຍບໍ່ມີມຸງມຸງ ແລ້ວເພິ່ນເອົາມາໃຫ້ ບັດນີ້ເພິ່ນວ່າເອົາກໍເອົາ ແລ້ວກໍໄປເອົາມາແອມານີ້ມາມຸງ ອັນນີ້ແປດນີ້ກໍຄືກັນ ເພິ່ນເອົາໃຫ້ ເຂົາເຈົ້າຊ່ອຍ ໂດຍ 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 ປູຜ້າຢາງນອນຢູ່ຂີ້ດິນເລີຍ ຕະກີ້ນະ ໂດຍ ປ້າ ກະດອກກະເດຍເນາະ ໂດຍ ພີ່ນ້ອງເອີຍ ບັດໄປໂຮງຮ່ຳໂຮງຮຽນເຮັດໄດ້ລູກ ໄປເຂົ້າໂຮງຮຽນຢູ່ໃສ? ຍ່າງ ໄປແຕ່ 6 ໂມງຈົນຮອດ 7 ໂມງ ບາງເທື່ອກໍ ບາງມື້ກໍແມ່ໄປສົ່ງ ບາງເທື່ອກໍແມ່ໄປສົ່ງ ບາງເທື່ອກໍພໍ່ໄປສົ່ງ ຍ່າງໄປ ຕອນແລງແລ້ວກໍຍ່າງມາ ໄປຮັບເອົາ ເຮັດແນວໃດລູກ ມັນບໍ່ມີເດ້ ອີ່ຕົນເດ້ ພີ່ນ້ອງເອີຍເນາະ ສູ້ໄປລູກເອີຍ ວ່າສູ້ອົດເອົາລູກເອີຍ ຕັ້ງໃຈຮຽນເດີວ່າ ອ້າຍ ພີ່ນ້ອງເອີຍ ອີ່ຫຼ້າໄປຮຽນນະ ຄວາມຝັນຢາກເປັນຫຍັງລູກ? ຢາກເປັນຄູ. ຢາກເປັນຄູ. ພີ່ນ້ອງເອີຍ ນ້ອງເດ້ ຢາກເປັນຫຍັງລູກ? ຢາກເປັນຄູ. ເປັນຄູຄືກັນ. ໂດຍ. ຄືຈິດໃຈດີແທ້. ເປັນຫຍັງຈຶ່ງຢາກເປັນຄູ? ເລົ່າໃຫ້ລາວບ່າວຟັງໄດ້ບໍ່? ສອນໃຫ້ນັກຮຽນມີຄວາມຮູ້. ຢາກໃຫ້ນັກຮຽນມີຄວາມຮູ້. ໂດຍ. ເອື້ອຍເດ ເປັນຫຍັງຈຶ່ງຢາກເປັນຄູ? ສອນໃຫ້ນັກຮຽນມີຄວາມຮູ້ ແລະກະມີຄວາມສາມາດໃນຕົນເອງ. ເຈົ້າບໍ່ເມື່ອຍບໍ່ລູກ? ບໍ່. ຫື? ເຈົ້າຕ້ອງອົດທົນໄດ໋ ເພາະວ່າເວົ້າກັບຄົນນະ ເຈົ້າຊິອົດທົນໄດ້ບໍ່? ໄດ້. ຄົນຫຼາຍໄດ໋ ເຈົ້າຈະສອນເຂົາ ໄດ້ບໍ່? ຮັບໄດ້ບໍ່? ຮັບໄດ້. ໂອ້ ໃຈມັກອີ່ຫຼີເດ້ພີ່ນ້ອງເນາະ ຢາກເປັນຄູ ຄວາມຝັນຢາກເປັນຄູວ່າຊັ້ນ. ພີ່ນ້ອງເອີຍ ແຕ່ເຈົ້າວ່າມັນງ່າຍບໍ່ ຫຼືມັນຍາກລູກ? ຍາກຢູ່ໜ້ອຍໜຶ່ງ. ຍາກໜ້ອຍໜຶ່ງ. ຍາກບ່ອນໃດເຈົ້າວ່າ ເປັນຄູນີ້? ນັກຮຽນບໍ່ຟັງ. ນັກຮຽນບໍ່ຟັງ. ແລ້ວເຈົ້າກໍຊິເປັນບໍ່? ເປັນ. ແລ້ວກ່ອນຊິໄປເປັນຄູນີ້ ຍາກບໍ່? ກ່ອນຊິໄດ້ໄປເປັນຄູນີ້? ຍາກ. ມັນຍາກຫຍັງແດ່? ຍົກຕົວຢ່າງ. ເພິ່ນຍາກ ບໍ່ມີເງິນມີຄຳ ອັນໄປຄ່າເທີມຄ່າຫຍັງ ສົມມຸດວ່າຄັນຮຽນ ບອກເພິ່ນເອີຍ. ຍັງຄິດບໍ່ອອກນະພີ່ນ້ອງເນາະ. ເອົາເວົ້າໂລດ ໃຫ້ເພິ່ນເວົ້າລອງເບິ່ງ. ເວົ້າແລ້ວແມ່ລູກ. ເພາະວ່າບາງເທື່ອເພິ່ນກໍຍັງບໍ່ຮູ້ຊ່ຳເດ້ນີ້. ເພິ່ນກໍຍັງບໍ່ຮູ້ຊ່ຳວ່າ ຕອນຈະໄປເປັນຄູນີ້ຕ້ອງໄປເສັງໄປຫຍັງໄປຫຍັງ ເປັນງ່າຍ ເຈົ້າຮູ້ແລ້ວບໍ່ ຂັ້ນຕອນເພື່ອຈະໄດ້ເປັນຄູ? ຮູ້ແລ້ວ ນັ້ນເດ້ ເຫັນໄໝ ວ່າຍັງບໍ່ຮູ້ ບໍ່ງ່າຍເດ້ພີ່ນ້ອງເນາະ ບໍ່ງ່າຍ. ຕ້ອງສູ້ອີ່ຫຼີລໍນະ ຈົບມາແລ້ວກໍຕ້ອງໄປເປັນອາສາອີກ ເພື່ອເພິ່ນຊິຮັບເປັນລັດຖະກອນ ຫຼາຍຢ່າງຫຼາຍແນວ. ແຕ່ຕ້ອງອົດທົນອີ່ຫຼີລໍ ເພື່ອຊິເປັນໄດ້. ຮັບໄດ້ເນາະ. ໂດຍ. ໂອ້ ພີ່ນ້ອງ ຊຸມື້ນີ້ໄປຮຽນໃຊ້ເງິນມື້ເທົ່າໃດລູກ? ບາງເທື່ອບໍ່ມີກໍມື້ລະຫ້າ ຫ້າຫຍັງ? 5,000 ກີບ. ອໍ ດຽວວ່າ 500 ຍັງຊື້ໄດ້ຢູ່ບໍ່ມື້ 5,000? ບາງເທື່ອກໍໄດ້ 10. ໃຜເອົາໃຫ້ລູກ? ແມ່ກັບພໍ່. ເພິ່ນໄປເຮັດຫຍັງ ພໍ່ກັບແມ່ເຈົ້ານະ? ເພິ່ນໄປຫາຫຍັງ? ບາງເທື່ອແມ່ກະຄັນມີວຽກແບບຮັບຈ້າງດຳນາ ລາວກະໄປ. ພໍ່ໄປເຮັດວຽກກຳມະກອນ. ພໍ່ເຈົ້າໄປເຮັດຫຍັງ? ກຳມະກອນ ຮັບຈ້າງ. ໂອ້ ຍ່າງໄປ ເຈົ້າບໍ່ຢ້ານບໍ່ລູກ? ບໍ່. ຊ່ອງໄປສອງຄົນເຈົ້ານະ? ໂດຍ. ພີ່ນ້ອງເອີຍ ອາບນ້ຳໃນໄປອາບຢູ່ໃສ? ອາບຢູ່ໜອງນີ້ ໜອງ. ອາບນ້ຳໜອງ? ໂດຍ. ອ້າວ ອາບນ້ຳໜອງ. ບາງເທື່ອກໍອາບນ້ຳຝົນ. ອາບນ້ຳຝົນ ນ້ຳຝົນບໍ່ຕົກໄດ້ສະ ຍາມແລ້ງໄດ້ສະລູກ? ກໍອາບຢູ່ໜອງ. ບໍ່ ມັນບໍ່ຂຸ້ນບໍ່ໂທ້ບໍ່? ບໍ່ ນ້ຳມັນໃສ. ໂອ້ ມັນກໍຮ້ອນຫັ້ນແຫຼະ ມັນຮ້ອນແຫຼະຍາມເດືອນ 4 ແຕ່ບັດຂຶ້ນມາແລ້ວກໍມັນກໍແບບໜຽວ ເປັນຄືຢາງ ເປັນຄືນນັ້ນຕິ. ແມ່ນ. ໄຟນີ້ບໍ່ມີແລ້ວເນາະ ບໍ່ມີໄຟຟ້າ ບໍ່ມີຫຍັງແລ້ວບໍ່? ໂອ້ ເຈົ້າເນາະ ບັດນັ້ນຕູ້ ຄືມີຕູ້ເຢັນນະ ມັນຍັງຈະ ຕູ້ເຢັນຫັ້ນ ຕູ້ເຢັນເຂົາຈະເອົາໃຫ້ລູກເອີຍ ບໍ່ໄດ້ມີຊ່າງໄດ້ຕູ້ເຢັນນະ ບໍ່ມີແນວສຽບ. ແມ່ນ ມາຕັ້ງໄວ້ຊື່. ໂດຍ ໂອ້ຍ ດຽວບໍ່ມີໄຟຟ້າ ມີຕູ້ເຢັນກໍງົງຄືກັນ ໄດ້ມາແນວໃດ? ເພິ່ນເອົາໃຫ້ແລ້ວເອົານະ ເພິ່ນເອົາໃຫ້ ເພິ່ນເອົາໃຫ້ແລ້ວເອົາ ຕູ້ເຢັນເກົ່າເຂົາ ຕາຍຈັກມັນບໍ່ຕາຍກໍບໍ່ຮູ້ ຈັກຕາຍຈັກບໍ່ຕາຍບໍ່ຮູ້ ອັນນີ້ຫາບໍ່ໄດ້ສຽບ ບໍ່ໄດ້ມີຊ່າງໃນນີ້ຕູ້ເຢັນຫັ້ນນະ. ແຕ່ວ່າມັນສຽບນະ ມັນບໍ່ເຢັນຊ້ຳ ມັນບໍ່ເຢັນຊ້ຳ. ບໍ່ລີໄດ້ເປີດເບິ່ງເມື່ອວານນີ້ ອ້າວ ຄືບໍ່ໄດ້ມີຫຍັງແມ່? ເອົາ ກໍບໍ່ໄດ້ມີແລ້ວລູກເອີຍວ່າ. ໂອ້. ພາກັນເອົາໄມ້ກົມນອນຕັ້ງໄວ້ນີ້ເນາະ ພີ່ນ້ອງເອີຍ ແບບວ່າ ໂອ້ຍ ລົມພັດມັນກໍຍຸກເງຍກຍຸກເງຍກແຫຼະ ພາຍຸເຂົ້ານີ້ເພີງໄປເລີຍເບິ່ງ ກັ້ນໃຈຈະມັນລຸກ ລົມ ໂຄດລີລໍ ອອກນີ້ ລົມພັດ ຄ້ຳໄວ້ຊື່ ຄ້ຳໄວ້ຊື່ລີລໍ. ໂອ້ຍ ພີ່ນ້ອງເອີຍ ມື້ໃດເຂົ້າໂຮງຮຽນລູກ? ວັນທີ 1 ເດືອນ 9. ວາຍ ບໍ່ ເດືອນໜ້ານີ້ຕົວະ ຊັ້ນນີ້ໃກ້ແລ້ວເດ້ນີ້. ໄດ້ແລ້ວບໍ່ຊຸດນັກຮຽນເຈົ້າ? ຍັງ ຍັງບໍ່ມີ ເຮັດແນວໃດບາດນີ້ ພີ່ນ້ອງເອີຍເນາະ. ແພງບໍ່ຊຸດໜຶ່ງ ຈັກພັນ? ຈັກພັນຈັກໝື່ນ? ສິ້ນກໍບໍ່ແມ່ນ ຜືນໜຶ່ງ 80 ພຸ້ນວ່າແບບນີ້. ອັນນີ້ຫາແມ່ບໍ່ໄດ້ຊື້ລູກເອີຍ ເຂົາເຈົ້າເອົາໃຫ້ ເພິ່ນເອົາໃຫ້ຕິ? ແມ່ນ ເສື້ອຂາວກໍເຂົາເອົາໃຫ້ ນີ້ຕົນເດ້ ແມ່ບໍ່ໄດ້ຊື້ ບໍ່ມີເງິນ ເກັບຂອງເຮົາ ອັນນີ້ເຂົາເອົາໃຫ້ ເຂົາເອົາໃຫ້ເສື້ອຜ້າໜ້າແພເຂົາອີ່ຕົນ ເຂົາກໍເກັບໃຫ້ດຳໂຕສອງໂຕ ນຸ່ງຜັດປ່ຽນ ພໍໄດ້ໄປໂຮງຮຽນ ບໍ່ໄດ້ມີ. ຊົງເສື້ອນຸ່ງມີ ຍຸງບໍ່ຫຼາຍ ມີແຕ່ເພິ່ນເອົາໃຫ້ ເກັບໃຫ້ເຂົາອີ່ຕົນ. ຄືສົມພອນ ທໍລະມານແຫຼະ ຄືພໍ່ນຸ່ງນີ້ກໍຊົງເສື້ອເຂົາເອົາໃຫ້ ເລີຍ ປ້ຳນ້ຳມັນກໍເພິ່ນເອົາໃຫ້ ລູກເພິ່ນເອົາໃຫ້ກໍພໍໃຊ້ນີ້ລະ. ກິນເຂົ້າແລງແລ້ວລູກມື້ນີ້? ຍັງ. ໂອ້ ໄດ້ສັງກິນນັ້ນນະ? ບໍ່ມີຫຍັງກິນ. ຈ້ຳແມັກກີ້ ຈ້ຳຊອດແມັກກີ້ ແລ້ວກໍເບົາລີ ໂອ້ຍ ເບົາລີເອົາໝີ່ມາໃຫ້ ລະບ່າວບໍ່ໄດ້ຊື້ຫຍັງມາຝາກຊ້ຳ ມື້ໜ້າເດີຊິຊື້ອັນນັ້ນມາຝາກ ມີແຕ່ຂະໜົມແຫຼະລູກ. ຂອບໃຈ. ໂອເຄ ເອົາຂະໜົມມາ. ໂດຍ ມີແຕ່ມື້ອື່ນລະບ່າວຊິຊື້ແນວແຊບໆມາຝາກ ກັບເງິນ ເອົາ ປັນກັນ. ຂອບໃຈ. ເອົາໄວ້ໄປຊື້ກິນເດີມື້ອື່ນເດີ. ຜູ້ລະ 50 ພັນ. ຂອບໃຈເດີ. ໂອເຄ. ອ້າຍເບິ່ງນ້ອງ ໃຫ້ເງິນໃຫ້ໄຫຼຄືນຄືເກົ່າ ໃຫ້ຮັ່ງໃຫ້ມີ ສະບາຍ ໝົດປອກໃຫ້ຄ່າ. ໄປວຽກ ນົບມືໂດດນັກຮຽນນະ ນົບມືເປັນຢູ່ບໍ່? ນັກຮຽນ ຈັກນົບມືແຫຼະ ຂອບໃຈເບິ່ງດູ ໃຫ້ນັກຮຽນຂອບໃຈເບິ່ງດູ. ຂອບໃຈ. ໃຫ້ຢູ່ດີມີແຮງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົາ ມີແຕ່ໃຫຍ່ມາກໍເປັນຄົນຮູ້ຜູ້ດີເດີລູກເດີ. ໂດຍ. ເປັນຄົນຮູ້ຜູ້ດີຂອງພໍ່ຂອງແມ່ ຫາລ້ຽງພໍ່ລ້ຽງແມ່ ແລະ ຄືເຈົ້າເຫັນນີ້ແຫຼະ ມັນ ພໍ່ແມ່ກໍທຸກຍາກ ເພື່ອຊິໄດ້ມາແຕ່ລະກີບແຕ່ລະບາດເງິນກໍບໍ່ແມ່ນງ່າຍໆ ພີ່ນ້ອງ ເພື່ອຊິລ້ຽງເຈົ້າຈົນໃຫຍ່. ອີ່ຕົນເດ້ເນາະ ຂະໝົກ ນັ່ງຂະໝົກຂະເມົາຢູ່. ເຈົ້າຢາກກິນຫຍັງ ອີ່ຫຼ້າຢາກກິນຫຍັງ ແຊບສຸດໆຂອງເຈົ້າເລີຍ ຍົກຕົວຢ່າງ ບອກອ້າຍ ໃຜມັກກິນຫຍັງ ເອົາຄົນ ທີລະຄົນ. ຮອດດອກລູກຊີ້ນ. ຮອດດອກກັບລູກຊີ້ນ. ໂດຍ ໂອ້ໂຫ ມັກກິນກັບເຂົ້າ. ເຈົ້າເດ້ອີ່ນາງ ເອື້ອຍ? ຄືກັນ. ຄືກັນນັ້ນ. ໂອ້ຍ ມັນກໍບໍ່ຍາກແລ້ວ ສ່ຳຮອດດອກກັບລູກຊີ້ນຊື່ໆ. ພີ່ນ້ອງ ສ່ຳນັ້ນກໍແຊບເດ້ເນາະ. ໂດຍ. ກິນກັບເຂົ້າ ບ່າວຕຽງກໍມັກກິນເດ້ ແຕ່ຍັງນ້ອຍແຕ່ກີ້ ພີ່ນ້ອງເອີຍ. ໄປຊັ້ນລະບ່າວເມືອກ່ອນເດີລູກເດີ. ໂດຍ. ມັນຄ່ຳແລ້ວເດີ ດຽວມື້ໜ້າຊິມາຢ້ຽມໃໝ່ເດີ. ໂດຍ. ໂດຍ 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 ໂດຍ. ມາສະດວກສະບາຍ ໄປໃສກໍບໍ່ໃຫ້ຂັບໃຫ້ຄອງໄດ້ ໃຫ້ໄປສະດວກໄປສະບາຍ ຫາເງິນຫາຄຳ ໃຫ້ໄຫຼໃຫ້ຫຼັງມາຄືເກົ່າ. ໂດຍ ໂດຍ ໂດຍ. ເອົາເງິນ. ໂດຍ ສາທຸ ສາທຸ. ໃຈ ຂອບໃຈ ໂດຍ ໂດຍ ປອດໄພ ຕົນເດ້ພີ່ນ້ອງເອີຍເນາະ ມີຄົນຮັກຄົນຫອມ ພາກັນມາຢູ່ໄດ້ແນວນີ້ ກະດົກກະເດຍພີ່ນ້ອງເອີຍ ໄປ ມີແຕ່ບ່າວຕຽງກະຊິຂໍຕົວເດີນທາງກ່ອນພີ່ນ້ອງເອີຍ ມັນຄ່ຳມືດເດີ້ ຝົນກໍຕົກ ໂອ້ຍ ໄປ ມີແຕ່ຊິກັບກ່ອນເດີ ບັດນີ້ເດີ ຫຼ້າເດີ ນາງເດີ ສະບາຍດີລູກ ສະບາຍດີ ມາ ເອົາໄມ້ມາໃຫ້ລະບ່າວ ຮຽນເກັ່ງໆ ຈົບມາເປັນຄູ ໄປ ພີ່ນ້ອງເອີຍ ບ່າວຕຽງກໍຂໍໂຕເດີນທາງກັບກ່ອນເນາະ ພີ່ນ້ອງເນາະ ກໍມາເຫັນ ໂອ້ ຄອບຄົວເພິ່ນກໍສຸດໆຢູ່ ພີ່ນ້ອງເອີຍ ໂທ້ ນີ້ແຫຼະ ພາກັນຢູ່ປ່າຢູ່ດົງເນາະ ເຮັດເຕົາບໍ່ ໂອ້ ມີແຕ່ຍຸງ ປາໂທ້ ພີ່ນ້ອງເອີຍ ອັນຕະລາຍຢູ່ແບບນີ້ ໂອ້ຍ ຜ້າຢາງມຸງໄວ້ ໄປ ດຽວມື້ໜ້າຊິຫາທາງຊ່ອຍເພິ່ນ ພີ່ນ້ອງ ເຮັດແນວໃດກໍຈັ່ງວ່າກັນ ເຮືອນໃຜຊິຢູ່ ເຮືອນບໍ່ນັ້ນກະ ຈັກ ລາວວ່າລູກສາວລາວແຕ່ມາຢູ່ແຕ່ກີ້ບໍ່ ອໍ ເກົ່າ ຄັກນີ້ດີໂລເນາະ ແຕ່ຢ້ານດີພີ່ນ້ອງເອີຍ ໂທ້ ຫວາດສຽວດີ ໄປ ໄປ ກັບ ຈັ່ງວ່າກັນ ຖ້າເຈົ້າມີຫຍັງໃຫ້ນ້ອງເພິ່ນນີ້ແຫຼະ ກໍມາເອົາເງິນມາມອບໃຫ້ 1000 ກີ້ນີ້ 1000 ບາດ ແລ້ວກໍຊື້ໝີ່ໄວໆ ກະຕົ້ມຂະໜົມເລັກນ້ອຍຫັ້ນແຫຼະ ຕອນມີ FC ເພິ່ນຝາກມາໃຫ້ 1000 ນະ ກໍຍັງບໍ່ໄດ້ຮັບຫຍັງຫຼາຍດອກ ບາດຢູ່ເຫັນແລ້ວກໍໄດ້ ຢູ່ໃນປ່າ ໄປ ມີແຕ່ຊິຫາທາງຊ່ອຍນ້ອງເພິ່ນ ພີ່ນ້ອງເອີຍ ແນວກິນແນວຢາກ ເຂົ້ານ້ຳຊ້ຳປານີ້ແຫຼະເປັນຫຼັກເນາະ ໂສກເສົ້າແທ້ ເປັນແນວໃດ ໄປ ຊິໄປໃສຕໍ່ບາດນີ້ ຈັ່ງວ່າກັນພີ່ນ້ອງເອີຍ ກະກັບພຸ້ນແຫຼະ ເດີນທາງ ພູມລຳເນົາພຸ້ນແຫຼະ ໂດຍ ຈັ່ງວ່າກັນ ໄປ ດຽວມື້ອື່ນແຈ້ງຫູແຈ້ງຕາຈັ່ງວ່າກັນພີ່ນ້ອງເອີຍ ມັນຄ່ຳມືດຕື່ນຕາແລ້ວເນາະ ດຽວຈັ່ງມາເບິ່ງໃໝ່ ຢູ່ດີມີແຮງເດີພີ່ນ້ອງເດີ ໂດຍ ອີ່ຕົນຫຼາຍພີ່ນ້ອງເອີຍ.